ສະບາຍດີເພື່ອນໆ ຊາວສວນທຸກທ່ານທຸກຄົນເນາະ, ມື້ນີ້ຊິມາຣີວິວຕົ້ນກາເຟໃຫ້ເບິ່ງພີ່ນ້ອງເນາະ. ເມື່ອກ່ອນທີ່ຂ້ອຍມາສຽບຍອດນະພີ່ນ້ອງເນາະ, ເມື່ອກ່ອນຂ້ອຍມາສຽບຍອດນີ້ ເຂົາຈະຕິດພີ່ນ້ອງ, ຕິດແລ້ວກໍແຕກໃບອອກມາພີ່ນ້ອງເນາະ, ເປັນໃບນ້ອຍໆຈັ່ງຊີ້ພີ່ນ້ອງ. ນີ້ປິດອອກແລ້ວເນາະ, ພຽງສອງໃບສາມໃບພີ່ນ້ອງ. ແຕ່ຂ້ອຍມາເບິ່ງຕອນນີ້ພີ່ນ້ອງເນາະ, ນີ້ພີ່ນ້ອງ ມັນແຕກຂຶ້ນມາງາມເລີຍພີ່ນ້ອງ. ອັນນີ້ລະທີ່ຂ້ອຍອັບເດດໃຫ້ເບິ່ງເມື່ອກ່ອນພີ່ນ້ອງ ວ່າກົກກາເຟເຮົາມັນບໍ່ມີໝາກນະພີ່ນ້ອງ, ມັນບໍ່ເປັນໝາກ ເຮົາກໍເອົາພັນດີມາສຽບໃສ່ພີ່ນ້ອງເນາະ. ນີ້ໆໆ ເອົາມາສຽບໃສ່ພີ່ນ້ອງ, ມາຕໍ່ຍອດໃສ່ນີ້ ນີ້ເຂົາຕິດດີແລ້ວພີ່ນ້ອງ. ນີ້ແຜ່ເຂົາພີ່ນ້ອງເນາະ, ເມື່ອເຂົາຕິດແລ້ວເຮົາກໍຕິຖິ້ມຕົວນີ້ພີ່ນ້ອງເນາະ. ນີ້ ນີ້ ນີ້ອອກຕົວນີ້ ປະໄວ້ຍອດດຽວພີ່ນ້ອງເນາະ. ນີ້ລັກສະນະຂອງກາເຟທີ່ວ່າບໍ່ເປັນໝາກພີ່ນ້ອງເນາະ, ນີ້ຈະໃບງາມ ໃບຂຽວກໍບໍ່ມີໝາກພີ່ນ້ອງເນາະ. ອັນນີ້ເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງກັນເນາະພີ່ນ້ອງເນາະ. ງາມດີພີ່ນ້ອງ, ບັດຕິດແລ້ວເນາະ, ລໍລຸ້ນກັນພີ່ນ້ອງ, ບັດມັນດອກນີ້ຊິມາອັບເດດໃຫ້ເບິ່ງອີກພີ່ນ້ອງເນາະ. ຫຼືວ່າໄດ້ມາອີກເທື່ອໜ້າຊິມາອັບເດດໃຫ້ເບິ່ງພີ່ນ້ອງເນາະ. ນີ້ລະພີ່ນ້ອງ ອັນສຽບຍອດກາເຟພີ່ນ້ອງ, ຕົ້ນຕໍມັນນີ້ໃຫຍ່ແລ້ວພີ່ນ້ອງ ຫຼາຍປີແລ້ວ. ເອົາ ຄລິບນີ້ກໍມີເທົ່ານີ້ພີ່ນ້ອງ, ມາໃຫ້ເບິ່ງໃຫ້ຊົມກັນເນາະ. ໂອ້ ຂອບໃຈທີ່ເຂົ້າຢ້ຽມເຂົ້າຊົມພີ່ນ້ອງ.